ສະບາຍດີ, ວິດີໂອນີ້ຈະມາແນະນຳກ່ຽວກັບແອັບ CAT School ເນາະ, ເຊິ່ງວ່າເຮົາຈະມາທົດລອງນຳໃຊ້ສິດຂອງຄູອາຈານເນາະ, ເຊິ່ງວ່າເຮົາກໍມີຢູເຊີຂອງຄູອາຈານທົດລອງຢູ່ນີ້ເນາະ, ເຮົາຈະເຂົ້າໄປເລີຍເນາະ. ຕົວນີ້ເປັນແອັບເດໂມ ແລະ ແອັບທົດລອງ ເພື່ອໃຫ້ສອນນຳໃຊ້ພວກທ່ານເນາະ. ເຂົ້າມາລະບົບຈະເຫັນໜ້າແດັຊບອດອັນນີ້ເນາະ, ຄູອາຈານສາມາດເຂົ້າໄປຈັດການຄະແນນໄດ້ເນາະ, ຄູອາຈານສາມາດຈັດການແກ້ໄຂໂປຣໄຟລ໌ໄດ້ເນາະ, ໝາຍຂາດຮຽນໄດ້ເນາະ, ເອີ້ນຮັບລູກ ຕົວນີ້ລະແມ່ນຄວາມໝາຍໂມດູນ ຕົວນີ້ລະແມ່ນຜູ້ປົກຄອງຈະເອີ້ນມາ ແລ້ວຜູ້ໃດທີ່ຖືກສິດເວນໄດ້ປະຈຳການ ແມ່ນຈະແມ່ນຜູ້ນັ້ນຈະເປັນຜູ້ຈັດການຕິດຕາມ ແລະ ເອີ້ນເດັກນ້ອຍເນາະ. ກວດການັກຮຽນເນາະ, ກວດກາໂດຍ QR code ເນາະ, ກໍສາມາດຈັດການສະແກນໄດ້ໝົດເນາະ. ເລືອກພາສາໄດ້ນະ, ສາມາດໃສ່ພາສາໄດ້ເນາະ, ແລ້ວກໍອອກຈາກລະບົບໄດ້ນະ. ຖືວ່າຫຼັກໆກໍຈະມີຂໍ້ມູນສ່ຳນີ້ເນາະ ຂອງອາຈານເນາະ. ຄືແອັບນີ້ຈະເນັ້ນໃຫ້ໄປໃສ່ຄະແນນເນາະ, ໝາຍວັນຂາດຮຽນເນາະ ແລະ ຕິດຕາມເລື່ອງການມາເອີ້ນລູກ ເອີ້ນຮັບລູກຂອງຜູ້ປົກຄອງເນາະ, ແລ້ວກໍກວດການັກຮຽນເນາະ. ຫຼັກຈະມີສ່ຳນັ້ນເນາະ, ແລ້ວເຮົາຈະໄດ້ໄປລົງເລິກແຕ່ລະວິດີໂອຢ່າງລະອຽດ. ຂອບໃຈ.